ໃນວັນທີ 2 ມີນາ 2026 ນີ້ ທີ່ຖ້ຳຊ້າງລອດ ເມືອງວຽງໄຊ ແຂວງຫົວພັນ, ສະຫາຍ ພົນຈັດຕະວາ ວົງຈັນ ພັນຈັນທະມານ ຮອງຫົວໜ້າກົມໃຫຍ່ການເມືອງກອງທັບ ພ້ອມຄະນະຮັບຜິດຊອບວຽກງານກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳແຕ່ລະພາກສ່ວນ ໄດ້ລົງກວດກາສະຖານທີ່ພິທີປິດວຽກງານກວດກູ້ ແລະ ທຳລາຍລະເບີດເພື່ອມະນຸດສະທຳລາວ-ຣັດເຊຍ ປະຈຳສົກ 2025 ຫາ 2026. ການລົງກວດກາຄັ້ງນີ້ເປັນການກະກຽມສະຖານທີ່ເພື່ອຮັບປະກັນໃຫ້ພິທີປິດວຽກງານກວດກູ້ ແລະ ທຳລາຍລະເບີດເພື່ອມະນຸດສະທຳລາວ-ຣັດເຊຍ ປະຈຳສົກ 2025 ຫາ 2026 ໃຫ້ສຳເລັດໄປຕາມແຜນການ ແລະ ຮັບປະກັນໄດ້ຄວາມປອດໄພໃນທຸກດ້ານ, ລວມທັງຈັດສະຖານທີ່, ໂຕະຕັ່ງ, ການປະດັບປະດາ, ການປ້ອງກັນເວນຍາມ, ເຮັດໃຫ້ພິທີປິດວຽກງານກວດກູ້ ແລະ ທຳລາຍລະເບີດເພື່ອມະນຸດສະທຳລາວ-ຣັດເຊຍໃນຄັ້ງນີ້ມີຄວາມປອດໄພ. ໂອກາດດັ່ງກ່າວກໍໄດ້ລົງຢ້ຽມຢາມສະຖານທີ່ພັກເຊົາຂອງອ້າຍນ້ອງປະຈຳພາກສະໜາມທັງສອງຝ່າຍລາວ-ຣັດເຊຍ, ພ້ອມທັງທ່ຽວຊົມຖ້ຳທ່ານປະທານໄກສອນ ພົມວິຫານ, ປະທານສຸພານຸວົງ, ຫໍວາງສະແດງຢູ່ເມືອງວຽງໄຊຕື່ມອີກ.